ຂໍ້ພະຄຳພີຂອງພວກເຮົາສຳລັບມື້ນີ້ມາຈາກບ່ອນດຽວ, ກໍຄືພະທຳປະຖົມມະການບົດທີ 15 ຂໍ້ທີ 18 ຫາ 21. ຂໍໃຫ້ທ່ານຕິດຕາມຂໍ້ພະຄຳພີທີ່ຂ້າພະເຈົ້າອ່ານເນາະ. ແລ້ວພະເຈົ້າຢາເວກໍໄດ້ຕັ້ງພັນທະສັນຍາກັບອັບຣາມ ໂດຍກ່າວວ່າ, ເຮົາສັນຍາວ່າຈະມອບດິນແດນທັງໝົດນີ້ໃຫ້ແກ່ເຊື້ອສາຍຂອງເຈົ້າ, ຄືດິນແດນຕັ້ງແຕ່ເຂດແດນຂອງເອຢິບຈົນໄປເຖິງແມ່ນ້ຳໃຫຍ່ເອຟຣັດ, ລວມທັງດິນແດນຂອງພວກເກນິດ, ເກນິຊີ, ກັດໂມ, ຮິດຕີ, ເປຣິຊີ, ເຣຟາອິມ, ອາໂມ, ການາອານ, ກີກາຊີ ແລະ ເຢບຸດ. ແລະ ນີ້ຄືພະຄຳຂອງພະເຈົ້າ. ມື້ນີ້ຂ້າພະເຈົ້າຂໍແບ່ງປັນພະຄຸນຂອງພະເຈົ້າກັບທ່ານ. ຫົວຂໍ້ຂອງການແບ່ງປັນໃນມື້ນີ້ແມ່ນ ໃຫ້ພວກເຮົາເຂົ້າໄປໃນຄານາອານ ແລະ ໃຫ້ພວກເຮົາຍຶດຄອງຄານາອານ. ດັ່ງນັ້ນພວກເຮົາຮູ້ວ່າຄານາອານເນາະ ສຳລັບພວກເຮົາແລ້ວເປັນຕົວແທນຂອງອານາຈັກຂອງພະເຈົ້າທີ່ພວກເຮົາຕ້ອງເຂົ້າໄປອາໄສຢູ່ຂ້າງໃນນັ້ນ, ແມ່ນບໍ່? ເອົາຊະນະຄານາອານ. ໃນພະທຳປະຖົມມະການບົດທີ 15 ເຊິ່ງເປັນບົດຂອງພັນທະສັນຍາແຫ່ງທວນໄຟ, ມັນເປັນສາກຂອງການໃຫ້ສັດຕະຍາບັນເນາະ ລະຫວ່າງພະເຈົ້າກັບອັບຣາຮາມ, ບິດາແຫ່ງຄວາມເຊື່ອຂອງພວກເຮົາ. ຈາກຂໍ້ທີ 18 ຫາຂໍ້ທີ 21 ເນາະ, ພະເຈົ້າປາດຖະໜາທີ່ຈະມອບແຜ່ນດິນຄານາອານນີ້ໃຫ້ແກ່ລູກຫຼານຂອງອັບຣາຮາມ. ດັ່ງນັ້ນພະອົງໄດ້ກຳນົດຂອບເຂດທີ່ແນ່ນອນ. ພະອົງໄດ້ບອກຜູ້ຄົນທີ່ອາໄສຢູ່ໃນທີ່ນັ້ນແລ້ວ, ເພື່ອໃຫ້ຜູ້ຄົນເຫຼົ່ານັ້ນມີຄວາມພ້ອມ ແລະ ຈະໄດ້ຮັບດິນແດນແຫ່ງນີ້. ສະນັ້ນເຮົາຮູ້ວ່າຄຳສັບນີ້ຖືກມອບໃຫ້ເນາະ ຫຼືວ່າຄຳສັນຍານີ້ຖືກມອບໃຫ້ລູກຫຼານຂອງອັບຣາຮາມ. ແລະ ນີ້ຄືພະຄຸນອັນໃດເນາະ ທີ່ພະທຳຄາລາເຕຍບົດ 3 ຂໍ້ທີ 28 ບອກກັບພວກເຮົາ. ພວກເຮົາຜູ້ທີ່ເປັນຂອງພະເຢຊູຄຣິດ ເປັນລູກຫຼານຂອງອັບຣາຮາມ ແມ່ນບໍ່? ດັ່ງນັ້ນເມື່ອເລື່ອງລາວໃນສະໄໝບູຮານນີ້ໃນປະຖົມມະການບົດທີ 15 ເນາະ ຈຶ່ງເປັນຄຳສັນຍາທີ່ພະເຈົ້າເຮັດກັບອັບຣາຮາມ ໃຊ້ໄດ້ກັບໃຜເນາະ? ໃຊ້ໄດ້ກັບພວກເຮົາໃນປັດຈຸບັນ, ກັບຜູ້ທີ່ເຊື່ອໃນພະເຢຊູຄຣິດ, ຜູ້ທີ່ໄດ້ກາຍເປັນເຊື້ອສາຍຂອງອັບຣາຮາມ. ໃນປະຖົມມະການບົດທີ 15 ພະເຈົ້າໄດ້ກຳນົດເຂດແດນເນາະ, ເຂດ ຫຼືວ່າຊາຍແດນນີ້ຈາກແມ່ນ້ຳທີ່ຍິ່ງໃຫຍ່ຂອງປະເທດອີຢິບ ໄປເຖິງແມ່ນ້ຳໃຫຍ່ເອຟຣັດເນາະ. ດິນແດນນັ້ນເປັນທີ່ຮູ້ຈັກ ເປັນຊັບສິນທີ່ອຸດົມສົມບູນທີ່ສຸດເນາະ, ເປັນສູນກາງຂອງໂລກທັງໝົດ, ເປັນເໝືອນໄຂ່ແດງທີ່ຈະໃຫ້ລູກຫຼານຂອງອັບຣາຮາມ ແລະ ສັນຍານັ້ນຍັງໄດ້ມອບໃຫ້ກັບພວກເຮົາດ້ວຍ. ດັ່ງນັ້ນ ພວກເຮົາຕ້ອງຈື່ໄວ້ສະເໝີວ່າ ເຮົາຕ້ອງແຂ່ງຂັນກັນເນາະ ເຂົ້າໄປ ເຂົ້າໄວ້ເນາະ, ແຂ່ງຂັນກັນ ຂະຫຍັນຂັນແຂງກັນເຂົ້າໄວ້ ແມ່ນບໍ່? ເພື່ອເມື່ອວ່າທ່ານອ່ານຂໍ້ພະຄຳພີແບບນີ້ ເຫຼົ່ານີ້ເນາະ, ທ່ານຈະໄດ້ຮູ້ວ່າທ່ານເປັນຄົນທີ່ສຳຄັນໃນເລື່ອງລາວທັງໝົດນີ້. ສະນັ້ນ ຕອນນີ້ຂ້າພະເຈົ້າຢາກຈະເຈາະເລິກໃນເລື່ອງຂອງຄານາອານ, ເພາະໃນພະທຳເອເຊກຽນບົດທີ 20 ຂໍ້ທີ 6 ເວົ້າວ່າ ຄືໄດ້ເວົ້າຢ່າງໜ້າສົນໃຈເນາະ, ເປັນທີ່ໜ້າສົນໃຈຫຼາຍ, ແຕ່ພະເຈົ້າໄດ້ຄົ້ນຫາໂດຍສະເພາະເຈາະຈົງເລືອກດິນແດນແຫ່ງນີ້ເພື່ອຊົນຊາດອິດສະຣາເອນ. ສະແດງວ່າດິນແດນຄານາອານບໍ່ແມ່ນແຕ່ເປັນດິນແດນທີ່ມັນມີຢູ່ແລ້ວເນາະ, ແລະ ພະອົງພຽງແຕ່ເອົາສິ່ງທີ່ມີຢູ່ແລ້ວຫັ້ນໃຫ້ເຮົາເທົ່ານັ້ນເນາະ. ແຕ່ ດັ່ງນັ້ນມັນຈຶ່ງເປັນສິ່ງທີ່ສຳຄັນທີ່ເຮົາຕ້ອງສຶກສາວ່າເປັນຫຍັງພະເຈົ້າເຮັດແບບນັ້ນ ແລະ ເປັນຫຍັງຊາວການາອານຈຶ່ງສຳຄັນຕໍ່ເຮົາ. ດັ່ງນັ້ນພວກເຮົາຕ້ອງເບິ່ງເນາະ ປະຫວັດສາດເພື່ອໃຫ້ເຂົ້າໃຈກ່ຽວກັບເລື່ອງນີ້. ດັ່ງນັ້ນພວກເຮົາຕ້ອງເບິ່ງປະຫວັດສາດເພື່ອເຂົ້າໃຈກ່ຽວກັບເລື່ອງນີ້. ສະນັ້ນປະຫວັດສາດຈະຄ່ອນຂ້າງຍາວເນາະ ຄືກັບເສັ້ນທີ່ຂ້າພະເຈົ້າໄດ້ຂີດໄປນີ້ເນາະ. ຢ່ານອນຫຼັບປະກັນເດີ້ເນາະ ໂອເຄບໍ່? ມັນເປັນປະຫວັດສາດອັນຍາວນານ. ພວກເຂົາຈະເລີ່ມຕົ້ນຕັ້ງແຕ່ສະໄໝຂອງອາດຳ ແລະ ໄປຈົນສຸດທາງ ຈົນກວ່າເນາະ ແນ່ນອນວ່າຕ້ອງເປັນເວລາຂອງເຮົາເນາະ. ຖ້າບໍ່ດັ່ງນັ້ນ ບໍ່ມີເຫດຜົນທີ່ຈະສຶກສາກ່ຽວກັບເລື່ອງນີ້. ແຕ່ພວກເຮົາຮູ້ວ່າປະຖົມມະການເນາະ ບົດ 1 ຈົບລົງດ້ວຍພະນິມິດ ບົດທີ 21 ແມ່ນບໍ່? ກໍຄືໃນຟ້າສະຫວັນໃໝ່ ແຜ່ນດິນໂລກໃໝ່. ດັ່ງນັ້ນພວກເຮົາຈະຂຽນລົງເນາະ, ຂ້າພະເຈົ້າຈະຂຽນລົງວ່າ ລາຊະອານາຈັກຂອງພະເຈົ້າເນາະ ຂໍ້ທີ 5 ແລະ ຂໍ້ທີ 9 ໂອເຄບໍ່? ຂໍ້ທີ 5 ແລະ ຂໍ້ທີ 9 ບາງສິ່ງບາງຢ່າງທີ່ພິເສດເກີດຂຶ້ນໃນເວລາທີ່ອາດຳ ມະນຸດຄົນທຳອິດ ໄດ້ລົ້ມລົງໃນຄວາມຜິດບາບ. ມັນແມ່ນມະນຸດຜູ້ນີ້ເນາະ ທີ່ໄດ້ຖືກສ້າງຂຶ້ນຕາມພະລັກສະນະຂອງພະເຈົ້າ ແລະ ເມື່ອລາວໄດ້ປະຕິເສດພະຄຳຂອງພະເຈົ້າ, ລາວກໍລົ້ມລົງໃນຄວາມຜິດບາບ, ແມ່ນບໍ່? ພະອົງຜູ້ທີ່ເປັນສູນກາງຂອງການສ້າງທັງໝົດ, ແມ່ນບໍ່? ກໍຄືມະນຸດຄົນແລກກໍຄືອາດຳ ເປັນຜູ້ທີ່ເປັນສູນກາງຂອງການສ້າງທັງໝົດ. ເມື່ອຊາຍຄົນນີ້ລົ້ມລົງໃນຄວາມຜິດບາບ, ທຸກສິ່ງທຸກຢ່າງໃນການຊົງສ້າງນັ້ນກໍລົ້ມສະຫຼາຍໄປພ້ອມກັບລາວເຊັ່ນກັນ. ພວກເຮົາຕ້ອງສັງເກດເຫັນສິ່ງນີ້ແບບຈິງຈັງເນາະ. ບໍ່ແມ່ນແຕ່ມະນຸດຄົນດຽວທີ່ລົ້ມລົງ ຍ້ອນວ່າລາວບໍ່ເຊື່ອຟັງພະຄຳຂອງພະເຈົ້າຕັ້ງແຕ່ເລີ່ມຕົ້ນ. ພະຄຳພີບໍ່ໄດ້ກຳນົດຕົວຕົນຂອງມະນຸດຢ່າງແບບເບົາບາງເນາະ ດັ່ງທີ່ພວກເຮົາຄິດ, ແຕ່ພະຄຳພີໄດ້ເຊື່ອມໂຍງຕໍ່ຕົວຕົນຂອງມະນຸດກັບສ່ວນທີ່ເຫຼືອທີ່ພະອົງເຈົ້າຊົງສ້າງຂອງໂລກນີ້ດ້ວຍເນາະ. ດັ່ງນັ້ນ ເມື່ອອາດຳລົ້ມລົງໃນຄວາມຜິດບາບ ຢູ່ໃນປະຖົມມະການບົດທີ 3 ຂໍ້ທີ 17 ເນາະ ບົດທີ 3 ຂໍ້ທີ 17 ເພາະວ່າເຈົ້າຟັງສຽງຂອງເມຍເຈົ້າ ແທນທີ່ຈະເປັນສຽງຂອງພະເຈົ້າ, ດິນກໍຖືກສາບແຊ່ງ. ໃຜຜິດບາດນີ້ເນາະ? ໃຜຜິດ? ອາດຳ ແມ່ນບໍ່? ອາດຳມີຄວາມຜິດ, ແຕ່ພະເຈົ້າບໍ່ໄດ້ສາບແຊ່ງແຕ່ອາດຳຢ່າງດຽວ ແມ່ນບໍ່? ແຕ່ພະອົງສາບແຊ່ງວ່າ, ພະອົງສາບແຊ່ງແນວໃດ? ແຜ່ນດິນ ແມ່ນບໍ່? ພະອົງສາບແຊ່ງແຜ່ນດິນດ້ວຍ ແລະ ນັບຕັ້ງແຕ່ນັ້ນມາ ພວກເຮົາມີຫຍັງ? ມີໜາມ ແມ່ນບໍ່? ມີຫຍ້າ ມີໜາມ ຂຶ້ນເທິງແຜ່ນດິນໂລກ. ພື້ນທີ່ທີ່ເຄີຍເຕັມໄປດ້ວຍຕົ້ນໄມ້ ແລະ ໝາກໄມ້ທີ່ສວຍງາມ ແມ່ນບໍ່? ຕອນນີ້ມັນເປັນແນວໃດ? ຄືດ້ວຍການລົ້ມລົງໃນຄວາມຜິດບາບຂອງອາດຳ ຈຶ່ງເກີດມີໜາມ ມີຫຍ້າ. ເມື່ອມີໜາມແລ້ວກໍມີຫຍ້າ, ເຈົ້າກໍບໍ່ສາມາດທີ່ຈະມີໝາກໄມ້ ແມ່ນບໍ່? ປູກຕົ້ນໄມ້ ມີໝາກໄມ້ ເພາະວ່າມັນຈະເສື່ອມ ແມ່ນບໍ່? ມັນຈະປູກບໍ່ງາມ ແລ້ວໃນທີ່ສຸດມັນກໍຕາຍຢູ່ໃນໃຕ້ດິນ. ອັນນັ້ນເນາະ ຄືສະພາບທີ່ອາດຳລົ້ມລົງໃນຄວາມຜິດບາບ ໄດ້ນຳມາສູ່ມະນຸດຊາດດ້ວຍເຊັ່ນດຽວກັນ. ທີ່ໜ້າສົນໃຈກວ່ານັ້ນເນາະ ໃນພະທຳໂຮເຊອາບົດທີ 6 ຂໍ້ທີ 7 ກ່າວໄວ້ວ່າ ສິ່ງທີ່ອາດຳໄດ້ເຮັດຄືການລະເມີດພັນທະສັນຍາຂອງພະເຈົ້າເນາະ. ໃນພະທຳປະຖົມມະການບົດທີ 3 ຫຼືວ່າບົດທີ 4 ບໍ່ໄດ້ເວົ້າຫຍັງກ່ຽວກັບພັນທະສັນຍາກັບພະເຈົ້າ ແມ່ນບໍ່? ແຕ່ໃນພະທຳໂຮເຊອາບົດ 6 ຂໍ້ທີ 7 ເນາະ ບອກພວກເຮົາວ່າອາດຳໄດ້ລະເມີດພັນທະສັນຍາກັບພະເຈົ້າ. ດັ່ງນັ້ນພວກເຮົາສາມາດເຫັນໄດ້ວ່າເນາະ ຈຸດນີ້ແມ່ນສຳຄັນ. ໃຫ້ພວກເຮົາຈື່ຈຳສ່ວນນີ້ເນາະ, ພະເຈົ້າໄດ້ໃສ່ພະຄຳຂອງພະອົງໄວ້ໃນຫົວໃຈຂອງອາດຳ ຫຼືທີ່ເອີ້ນວ່າພັນທະສັນຍາ ແມ່ນບໍ່? ແຕ່ເມື່ອໃຈຂອງເຮົາບໍ່ສາມາດເກັບຮັກສາພະຄຳຂອງພະເຈົ້າແລ້ວ, ຜົນທີ່ຕາມມາກໍຄື ພື້ນດິນກໍຖືກສາບແຊ່ງ. ນີ້ແມ່ນຈຸດເລີ່ມຕົ້ນຂອງພະຄຳພີເນາະ. ພະສຸລະສຽງຂອງພະເຈົ້າໄດ້ສອດຄ່ອງກັນຕັ້ງແຕ່ຕົ້ນຈົນຈົບ. ຜົນທີ່ໜ້າຢ້ານກົວຂອງໂລກທີ່ພວກເຮົາອາໄສຢູ່ ເລີ່ມຕົ້ນມາຈາກໃສ? ໃນເວລາທີ່ມະນຸດລົ້ມລົງເນາະ ໃນການທີ່ຈະເກັບຮັກສາພະຄຳຂອງພະເຈົ້າໄວ້ໃນຫົວໃຈຂອງລາວ. ພວກເຮົາໄດ້ເວົ້າກ່ຽວກັບການຍຶດເອົາຂອງຍີ່ປຸ່ນ, ຄວາມອັບອາຍຂອງຊາດນີ້ ຫຼື ຄວາມອັບອາຍຂອງອິດສະຣາເອນ ໂດຍການຕົກເປັນທາດຂອງອີຢິບເນາະ. ເລື່ອງລາວທີ່ໂຫດຮ້າຍ, ຜົນທີ່ຮ້າຍແຮງທັງໝົດນີ້ ລ້ວນແຕ່ມາຈາກເວລາທີ່ເຮົາ ຖືໝັ້ນຍຶດໝັ້ນໃນພະຄຳຂອງພະເຈົ້າ. ຢູ່ໃສ? ໃນຫົວໃຈຂອງພວກເຮົາ. ດັ່ງນັ້ນເນາະ ສະພາບຂອງຫົວໃຈຂອງພວກເຮົາມີອິດທິພົນໂດຍກົງຕໍ່ສະຖານະຂອງໂລກທີ່ພວກເຮົາອາໄສຢູ່. ໂອເຄບໍ່? ແລະ ພວກເຮົາສາມາດເຫັນໄດ້ວ່າສິ່ງທີ່ຂະຫຍາຍອອກໄປຫຼາຍກວ່າເກົ່າ ເມື່ອເຮົາໄປເຖິງພະທຳປະຖົມມະການເນາະ ບົດທີ 4 ຂໍ້ທີ 12 ເຮົາເຫັນຜູ້ຄາດຕະກຳຄົນທຳອິດທີ່ມີຊື່ສຽງໂດ່ງດັງຂອງມະນຸດ ແມ່ນບໍ່? ແມ່ນໃຜ? ກາອິນເນາະ. ໃນບົດທີ 4 ຂໍ້ທີ 12 ບອກພວກເຮົາວ່າ ພື້ນດິນຈະໂຫດຮ້າຍຫຼາຍ ຈົນບໍ່ເກີດຜົນຫຍັງສຳລັບເຈົ້າກາອິນ. ມັນບໍ່ສຳຄັນວ່າລາວເຮັດວຽກຫຼາຍປານໃດ ຫຼືວ່າເຮັດວຽກໜັກເທົ່າໃດເນາະ, ມັນບໍ່ໄດ້ສຳຄັນ. ຂ້າພະເຈົ້າຄິດວ່າພວກເຮົາມັກຈະມີປະສົບການແບບນີ້ ແມ່ນບໍ່? ມັນບໍ່ສຳຄັນຫຼາຍປານໃດທີ່ວ່າເຮົາເບິ່ງຄືວ່າເຮັດວຽກໜັກ, ບາງຄັ້ງຜົນທີ່ໄດ້ຮັບເນາະ ກໍບໍ່ເປັນໄປຕາມທີ່ຄາດຫວັງຊ້ຳເນາະ. ຖ້ານຶກພາບຄວາມອຸກອັ່ງໃຈເນາະ ທີ່ເກີດຂຶ້ນໄດ້ເນາະ ເວລາເຮົາທຸ່ມເທເຕັມທີ່ ແຕ່ບໍ່ໄດ້ຜົນເທົ່າທີ່ຄວນ ແມ່ນບໍ່? ສະນັ້ນ ນີ້ຈຶ່ງເປັນດິນແດນທີ່ຖືກສາບແຊ່ງ ແລະ ມັນຍິ່ງຮ້າຍແຮງຂຶ້ນ ແລະ ຮ້າຍແຮງກວ່າເກົ່າໃນສະໄໝຂອງໂນອາ. ນັ້ນແມ່ນຢູ່ໃນພະທຳປະຖົມມະການບົດທີ 6 ຂໍ້ທີ 1 ເນາະ. ເລີ່ມຕົ້ນດ້ວຍໃຜ? ເລີ່ມຕົ້ນດ້ວຍລູກຊາຍຂອງພະເຈົ້າ ແມ່ນບໍ່? ພວກລູກຊາຍທັງຫຼາຍຂອງພະເຈົ້າເຮັດໃຫ້ຕົນເອງເສື່ອມເສຍໂດຍການໄລ່ຕາມລູກສາວຂອງມະນຸດ ແລະ ເລືອກເອົາພວກເຂົາມາເປັນເມຍຕາມອຳເພີໃຈ ແມ່ນບໍ່? ແຕ່ດ້ວຍເຫດໃດເນາະ? ແຕ່ດ້ວຍເຫດນີ້ເນາະ ຖ້າຫາກທ່ານເບິ່ງໃນພະທຳປະຖົມມະການ ກ່ອນໜ້າພະທຳປະຖົມມະການບົດທີ 6 ເນາະ ມັນເວົ້າກ່ຽວກັບສະພາບຂອງໂລກ. ຕອນນີ້ບັນຫາແມ່ນລູກຊາຍຂອງພະເຈົ້າ ແມ່ນບໍ່? ແຕ່ຫຼັງຈາກນັ້ນ ພະເຈົ້າຍັງສືບຕໍ່ເຊື່ອມໂຍງໂດຍກົງກັບຄວາມຊົ່ວຮ້າຍຂອງສະພາບການຂອງໂລກ. ພະອົງກ່າວວ່າ ໂລກນີ້ເຕັມໄປດ້ວຍຄວາມຮຸນແຮງ ແລະ ການສໍ້ລາດບັງຫຼວງ. ດັ່ງນັ້ນ ຈຶ່ງມີການພິພາກສາເນາະ. ຂໍຖາມໄດ້ວ່າ ຜູ້ໃດເປັນຜູ້ນຳການພິພາກສາ? ແມ່ນຜູ້ໃດເປັນຜູ້ນຳການພິພາກສາລົງມາ? ມັນຄືບຸດຂອງພະເຈົ້າ ແມ່ນບໍ່? ດັ່ງນັ້ນ ສະຫວັດດີການຕ່າງໆຂອງ ຫຼືວ່າສິ່ງດີໆຕ່າງໆທີ່ລູກຂອງພະເຈົ້າຈະໄດ້ຮັບ ແມ່ນເຊື່ອມໂຍງໂດຍກົງກັບຄົນຂອງໂລກເນາະ ກໍຄືມະນຸດຊາດທັງໝົດ. ດັ່ງນັ້ນການພິພາກສາຈຶ່ງລົງມາ ແລະ ຂ້າພະເຈົ້າບໍ່ຮູ້ເລື່ອງນີ້ເນາະ ແຕ່ວ່າໃນຊຸດປຶ້ມປະຫວັດສາດແຫ່ງການໄຖ່ບາບ ເຫຼັ້ມທີ 8 ຊີ້ໃຫ້ເຫັນເຖິງຄວາມຊົ່ວຮ້າຍທີ່ບຸດຂອງພະເຈົ້ານຳລົງມາຍັງໂລກ, ນຳການພິພາກສາລົງມາໃນໂລກນີ້. ການພິພາກສາຈຶ່ງເກີດຂຶ້ນກັບແຜ່ນດິນໂລກເນາະ. ແລ້ວກໍເຫັນໄດ້ໃນພະທຳປະຖົມມະການບົດ 7 ຂໍ້ທີ 4 ຂໍ້ທີ 6 ຂໍ້ທີ 10 12 17 18 ແລະກໍ 24. ດັ່ງນັ້ນພວກເຮົາສາມາດເຫັນໄດ້ໃນປະຖົມມະການບົດທີ 7 ພະເຈົ້າຊີ້ໃຫ້ເຫັນອີກຄັ້ງວ່າ ນ້ຳຖ້ວມແຜ່ນດິນໂລກ, ຝົນມາເຖິງແຜ່ນດິນໂລກ, ການພິພາກສາຂອງພະເຈົ້າມາເຖິງແຜ່ນດິນໂລກ ແມ່ນບໍ່? ດັ່ງນັ້ນແຜ່ນດິນໂລກນີ້ໄດ້ຮັບຜົນກະທົບໂດຍກົງເນາະ ຈາກໃຜ? ຈາກພວກລູກຊາຍຂອງພະເຈົ້າ. ຂ້າພະເຈົ້າຕ້ອງການໃຫ້ຄວາມສົນໃຈຂອງພວກເຮົາເນາະ ພວກເຮົາແຕ່ລະຄົນມີຄວາມສຳຄັນແນວໃດ? ບໍ່ພຽງແຕ່ຄວາມລອດສ່ວນຕົວຂອງເຮົາເທົ່ານັ້ນ, ແຕ່ຍັງເປັນການຟື້ນຟູໂລກທັງໝົດເນາະ. ໂອເຄ ນີ້ຄືຈຸດເລີ່ມຕົ້ນ ແລະ ດັ່ງນັ້ນນີ້ຄືຍຸກຕໍ່ຕ້ານ Diluvian ເນາະ, ໝາຍຄວາມວ່າຍຸກກ່ອນນ້ຳຖ້ວມ. ດັ່ງນັ້ນເນາະ ຫຼັງຈາກນ້ຳຖ້ວມໂລກໃໝ່ກໍມາເຖິງ, ຫຼັງຈາກນ້ຳຖ້ວມເນາະ ໂລກໃໝ່ກໍມາເຖິງ. ສະນັ້ນຂໍໃຫ້ເລີ່ມຕົ້ນດ້ວຍສະຫວັນໃໝ່ເນາະ ແລະ ແຜ່ນດິນໂລກໃໝ່. ໂອເຄ ອັນນີ້ເນາະ ແມ່ນໄລຍະເວລາກ່ອນນ້ຳຖ້ວມ ແລະ ອັນນີ້ແມ່ນໄລຍະທີສອງ ໄລຍະເວລາກ່ອນນ້ຳຖ້ວມເນາະ. ບັດນີ້ແມ່ນອັນທີສອງ ພວກເຮົາມາຮອດຊ່ວງເວລາພັນທະສັນຍາເກົ່າ. ດັ່ງນັ້ນ ພວກເຮົາຮູ້ວ່ານີ້ເປັນພະຄຳພີເດີມເນາະ. ແນ່ນອນ ມັນເລີ່ມຕົ້ນດ້ວຍອາບຣາຮາມ ບຸກຄົນສຳຄັນຂອງພວກເຮົາໃນມື້ນີ້ເນາະ. ພະເຈົ້າສົ່ງສັນຍາກັບອາບຣາຮາມໃນ 2082 ປີເນາະ ກ່ອນ ຄ.ສ. ເນາະ ຈະມີພັນທະສັນຍາແຫ່ງທວນໄຟ ແລະ ໃນທີ່ນີ້ ໃນຂໍ້ທີ່ພວກເຮົາອ່ານໃນປະຖົມມະການບົດທີ 15 ຂໍ້ທີ 18 ຫາ 21 ຂໍ້ພະຄຳພີເດີມເນາະ ພະເຈົ້າໄດ້ກຳນົດແຜ່ນດິນທີ່ໄດ້ຮັບການປູກຝັງ ແລະ ຫຼັງຈາກນັ້ນກະຖືກທຳລາຍເນາະ ມັນໄດ້ຖືກຟື້ນຟູຂຶ້ນ ແລ້ວກະຖືກທຳລາຍ. ບັດນີ້ ພະເຈົ້າໄດ້ນິຍາມເນາະ ແຜ່ນດິນນີ້ກັບອາບຣາຮາມ ແລະ ພະອົງໄດ້ຕັ້ງຊື່ແຜ່ນດິນດັ່ງກ່າວວ່າ ຄານາອານ ຄານາອານ. ແລະ ຢູ່ໃນທີ່ນັ້ນ ພະອົງເວົ້າວ່າ ເຮົາຈະມອບແຜ່ນດິນນີ້ໃຫ້ລູກຫຼານຂອງເຈົ້າ ແລະ ນັ້ນແມ່ນເຫດຜົນທີ່ພວກເຮົາມີຄວາມສຳຄັນໃນຮູບການດັ່ງກ່າວນີ້ເນາະ. ແລະ ເຮົາກໍເຫັນພະອົງກຳນົດດິນແດນແບບນີ້ເນາະ. ຂ້າພະເຈົ້າຢາກຈະຂຽນສິ່ງນີ້ລົງໄປກ່ອນເນາະ. ໂອເຄ ນີ້ແມ່ນຄານາອານ. ມັນມີແມ່ນ້ຳເນາະ ມັນມີແມ່ນ້ຳທີ່ໄຫຼມາຈາກອີຢິບໄປຈົນເຖິງແມ່ນ້ຳເອຟາດ ແລະ ມີຢູ່ 10 ຊົນເຜົ່າ ແມ່ນບໍ່? 10 ຊົນເຜົ່າທີ່ອາໄສຢູ່ແລ້ວ ຊຶ່ງໝາຍຄວາມວ່າເມື່ອເຮົາໄປຢູ່ທີ່ນັ້ນ ພວກເຮົາຕ້ອງຂັບໄລ່ພວກເຂົາອອກໄປເນາະ. ດັ່ງນັ້ນ ພວກເຂົາເຫຼົ່ານັ້ນຫັ້ນແມ່ນໃຜເນາະ? ຂ້າພະເຈົ້າບໍ່ຈື່ເລື່ອງນີ້ທັງໝົດເນາະ. ສະນັ້ນ ຂ້າພະເຈົ້າຕ້ອງຂຽນມັນລົງໄປກ່ອນ. ບໍ່ຈື່ວ່າມີຊົນເຜົ່າໃດແດ່ເນາະ ແຕ່ວ່າຈະຂຽນລົງໄປ. ດັ່ງນັ້ນພວກເຂົາແມ່ນຊາວເກນິສ ແມ່ນບໍ່? ມີຊາວເກນິຊີ ກັດໂມ ຮິດຕີ ເປຣິຊີ ເຣຟາອິມ ອາໂມ ການາອານ ກີກາຊີ ແລະ ເຢບຸບ. ພວກເຮົາຮູ້ວ່າມີ 10 ຊົນເຜົ່າເນາະ ທີ່ກ່າວເຖິງໃນບໍລິບົດແບບນີ້ ແລະກະຮ່ວມກັນກັບອາບຣາຮາມ, ແຕ່ຈຳນວນຂອງຊົນເຜົ່າຍັງມີການປ່ຽນແປງ, ບາງຄັ້ງກະມີເຈັດເຜົ່າເນາະ. ດັ່ງນັ້ນພວກເຮົາເອີ້ນວ່າ 10 ເຜົ່າຂອງຄານາອານ ຫຼື ເຈັດຊົນເຜົ່າ ຫຼືວ່າເຈັດເຜົ່າຂອງຄານາອານ. ບາງຕະກຸນກໍມີຂະໜາດນ້ອຍເນາະ ມາໆໄປໆ ຂຶ້ນກັບຍຸກທີ່ພວກເຂົາຢູ່. ແຕ່ໃນບ່ອນນີ້ພະເຈົ້າໄດ້ເວົ້າກັບບັນພະບຸລຸດ ບິດາແຫ່ງຄວາມເຊື່ອຂອງພວກເຮົາ ກໍຄືອາບຣາຮາມ ວ່າມີ 12 ເຜົ່າເນາະ. ດັ່ງນັ້ນພວກເຂົາຕ້ອງຖືກຂັບໄລ່ອອກໄປເນາະ. ມາເບິ່ງກັນວ່າພະເຈົ້າເຮັດແນວໃດ ຢູ່ໃນເອຊາຍາບົດທີ 46 ຂໍ້ 10 ເນາະ. ຄືມັນຊັດເຈນເນາະ ລະໃນທີ່ນັ້ນບອກພວກເຮົາວ່າ ພະເຈົ້າໄດ້ບອກຕອນຈົບຕັ້ງແຕ່ຕອນເລີ່ມຕົ້ນ ແມ່ນບໍ່? ດັ່ງນັ້ນພວກເຮົາຕ້ອງເຂົ້າໃຈສິ່ງທີ່ເກີດຂຶ້ນໃນອະດີດ ເພື່ອວ່າພວກເຮົາຈະເຂົ້າໃຈສິ່ງທີ່ຈະເກີດຂຶ້ນໃນປັດຈຸບັນເນາະ. ເອຊາຍາບົດທີ 46 ຂໍ້ 10 ເນາະ. ດັ່ງນັ້ນສິ່ງທີ່ເກີດຂຶ້ນຢູ່ໃນຍຸກຂອງໂມເຊ ໃນທີ່ສຸດຊາວອິດສະຣາເອນໄດ້ຮັບການປົດປ່ອຍເນາະ ແລະ ໃນອົບພະຍົບບົດທີ 20 ພະເຈົ້າໄດ້ດຳເນີນການ ກໍຄືພະອົງປະທານແຜ່ນຫີນ ແມ່ນບໍ່? ທີ່ມີພັນທະສັນຍາຂອງພະອົງ 10 ປະການ ແມ່ນບໍ່? ພະບັນຍັດ 10 ປະການ ແລະ ພວກເຮົາຮູ້ວ່າພະເຈົ້າໄດ້ໃຫ້ຄຳສັ່ງເຫຼົ່ານີ້ແກ່ຊາວອິດສະຣາເອນ ແລະ ພະອົງກ່າວຕໍ່ວ່າ ຖ້າທ່ານຍຶດໝັ້ນໃນກົດບັນຍັດຂອງເຮົາ, ເມື່ອເຈົ້າເຂົ້າໄປໃນດິນແດນຄານາອານ, ເຈົ້າຈະມີຄວາມເປັນຢູ່ທີ່ດີ, ມີຊີວິດທີ່ດີ. ແມ່ນບໍ່? ພະອົງຮັບປະກັນ, ແມ່ນບໍ່? ພະອົງຮັບປະກັນ. ດັ່ງນັ້ນ, ນີ້ຈຶ່ງເປັນການຄາດຄະເນວ່າຈະມີຫຍັງເກີດຂຶ້ນກັບອາດາມໃນຕອນຕົ້ນເນາະ? ພະເຈົ້າໄດ້ເຮັດຫຍັງ? ກ່ອນທີ່ເຮົາຈະເຂົ້າໄປໃນແຜ່ນດິນທີ່ສັນຍາໄວ້, ພະເຈົ້າໄດ້ເຮັດຫຍັງ? ສິ່ງທີ່ພະເຈົ້າເຮັດຄັ້ງທຳອິດແມ່ນພະອົງໄດ້ໃສ່ພະຄຳໃນພວກເຮົາ. ດັ່ງນັ້ນ, ໃນສະໄໝຂອງຊາວອິດສະຣາເອນເນາະ, ພະເຈົ້າໄດ້ໃຫ້ຖ້ອຍຄຳຢູ່ເທິງແຜ່ນຫີນນັ້ນ. ແຜ່ນຫີນນັ້ນຄ່ອນຂ້າງດີ ແມ່ນບໍ່? ຖ້າທ່ານແກະສະຫຼັກບາງສິ່ງບາງຢ່າງລົງໄປໃນນັ້ນ, ມັນຈະຢູ່ຖາວອນ, ບໍ່ສາມາດລຶບອອກ ແມ່ນບໍ່? ພະເຈົ້າຈະສະຫຼັກພະຄຳໄວ້ເທິງແຜ່ນຫີນ ແລະ ມອບໃຫ້ຊາວອິດສະຣາເອນ ແລະ ມັນຈະຕັ້ງຢູ່ຖາວອນເປັນນິດ. ດ້ວຍເຫດນີ້ເນາະ, ຊາວອິດສະຣາເອນຈຶ່ງຕ້ອງເດີນທາງຢູ່ໃນຖິ່ນແຫ້ງແລ້ງກັນດານເປັນເວລາ 40 ປີ, ແລ້ວຈຶ່ງເຂົ້າໄປໃນການາອານ. ແນ່ນອນວ່າ 16 ປີທຳອິດ, ພວກເຂົາຈຶ່ງສາມາດພິຊິດແຜ່ນດິນຄານາອານໄດ້, ທັງຂັບໄລ່ບັນດາຊົນເຜົ່າ 10 ຊົນເຜົ່ານັ້ນໃຫ້ອອກຈາກດິນແດນແຫ່ງນັ້ນອອກໄປ. ແຕ່ໃນທີ່ນີ້ເນາະ, ພວກເຮົາຕ້ອງສັງເກດເຫັນວ່າ ພະເຈົ້າໝາຍເຖິງການຂ້າ ແລະ ການກຳຈັດຊົນເຜົ່າທັງໝົດນີ້ໃຫ້ໝົດໄປບໍ? ເນາະ, ນີ້ຄືຂໍ້ສັງເກດຂອງພວກເຮົາ. ຂໍໃຫ້ຂ້າພະເຈົ້າຕັ້ງຄຳຖາມອີກເທື່ອໜຶ່ງ, ເພື່ອພວກເຮົານີ້ນະ ຈະຢູ່ດີໃນເມືອງຄານາອານ, ໃນດິນແດນຄານາອານ, ດິນແດນແຫ່ງພັນທະສັນຍາ, ພວກເຮົາຕ້ອງກຳຈັດຊົນເຜົ່າການາອານເຫຼົ່ານີ້ອອກໄປບໍ? ພີ່ນ້ອງເຫັນບໍ່ວ່າຊາວອິດສະຣາເອນຄິດວ່າຕາບໃດທີ່ພວກເຂົາເຈົ້າກຳຈັດຊົນເຜົ່ານີ້ໄປ, ມັນຄົງຈະດີ. ເຮົາພາດເນາະ, ເຮົາພາດ, ເຮົາເບິ່ງຂ້າມຈຸດທີ່ພະເຈົ້າບອກໃຫ້ໃນເລື່ອງຂອງການຂັບໄລ່ຊົນເຜົ່າເຫຼົ່ານີ້ອອກໄປຕັ້ງແຕ່ຕອນຕົ້ນ. ເຫດຜົນທຳອິດທີ່ພະເຈົ້າຕ້ອງການເນາະ ໃຫ້ພວກເຂົາຂັບໄລ່ຊົນເຜົ່າທັງໝົດຫັ້ນນະ ອອກໄປ ແມ່ນຍ້ອນວ່າປະຊາຊົນເຫຼົ່ານີ້ຈະເຮັດໃຫ້ພວກເຂົາເຮັດບາບຕໍ່ສູ້ພະເຈົ້າເນາະ. ມັນບໍ່ແມ່ນປະຊາຊົນຂອງພວກເຂົາເອງເນາະ, ໂອເຄເນາະ. ຄົນເຫຼົ່ານີ້ຈະເຮັດໃຫ້ຜູ້ຖືກເລືອກເຮັດຜິດຕໍ່ພະເຈົ້າ. ໂດຍເຫດນັ້ນພວກເຂົາຈະກາຍເປັນກັບດັກເນາະ ຕໍ່ກັບຜູ້ຄົນ, ຊຶ່ງມັນຖືກຂຽນໄວ້ໃນພະທຳອົບພະຍົບບົດທີ 23 ຂໍ້ທີ 35 33 ຂໍ້ທີ 32 ຫຼື ຂໍ້ທີ 30 ເນາະ. ແຕ່ເຮົາຈະຂັບໄລ່ພວກເຂົາອອກໄປເທື່ອລະເລັກລະນ້ອຍ, ຈົນພວກເຈົ້າມີຈຳນວນພຽງພໍເພື່ອຍຶດຄອງເອົາດິນແດນເປັນກຳມະສິດ. ດັ່ງນັ້ນ ໃຜຂັບໄລ່? ແມ່ນໃຜເປັນຜູ້ຂັບໄລ່ພວກເຂົາອອກໄປ? ຊາວອິດສະຣາເອນບໍ່ຕ້ອງເຮັດຫຍັງ ແມ່ນບໍ່? ພະເຈົ້າຈະເປັນຜູ້ຂັບໄລ່ພວກເຂົາອອກໄປເອງ ແລະ ພະອົງບອກວ່າ ຂັບໄລ່ພວກເຂົາອອກຈາກຕໍ່ໜ້າພວກທ່ານ ຈົນກວ່າທ່ານຈະເພີ່ມຂຶ້ນ ແລະ ທ່ານຈະໄດ້ຮັບດິນແດນແຫ່ງນີ້ເປັນມໍລະດົກ. ນັ້ນຄືວິທີການຂອງພະເຈົ້າ. ໃນຂໍ້ທີ 31 ຢ່າຍອມໃຫ້ພວກເຂົາອາໄສຢູ່ໃນດິນແດນຂອງພວກເຈົ້າ. ຖ້າພວກເຈົ້າຍອມ, ພວກເຂົາຈະພາພວກເຈົ້າເຮັດບາບຕໍ່ສູ້ເຮົາ. ຖ້າພວກເຈົ້າຂາບໄຫວ້ພະຂອງພວກເຂົາ, ການກະທຳເຊັ່ນນັ້ນກໍເປັນບ່ວງແຮ້ວອັນຮ້າຍກາດສຳລັບດັກຈັບພວກເຈົ້າເອງ. ດັ່ງນັ້ນພີ່ນ້ອງ, ເຮົາຈຶ່ງຮູ້ວ່າຕາມປະຫວັດສາດແລ້ວ, ຊາວອິດສະຣາເອນບໍ່ສາມາດຂັບໄລ່ຊາວການາອານທັງໝົດເນາະ ທີ່ອາໄສຢູ່ກ່ອນໜ້ານັ້ນອອກໄປໄດ້. ແຕ່ສິ່ງທີ່ສຳຄັນແມ່ນພວກເຂົາພາດປະເດັນທີ່ສຳຄັນໃນເລື່ອງ ໃນພະທຳອົບພະຍົບເນາະ ບົດທີ 23 ຂໍ້ທີ 30 33 ວ່າ ປະຊາຊົນເຫຼົ່ານີ້ຈະເຮັດໃຫ້ພວກເຂົາເຮັດບາບຕໍ່ສູ້ພະເຈົ້າ ແມ່ນບໍ່? ດັ່ງນັ້ນສິ່ງທີ່ເກີດຂຶ້ນໃນແຜ່ນດິນນີ້ ແຜ່ນດິນນີ້ທີ່ເຕັມໄປດ້ວຍນ້ຳນົມ ແລະ ນ້ຳເຜິ້ງ ພວກເຂົາຢູ່ທີ່ນັ້ນ ແມ່ນບໍ່? ຢ່າງໃດກໍຕາມ ຕົວຈິງແລ້ວ ພວກເຂົາເຈົ້າມີການຂັບໄລ່ອອກໄປໄດ້ແດ່ແລ້ວເນາະ ພວກເຂົາເຮັດສຳເລັດຜົນໄດ້ແດ່ແລ້ວ ແມ່ນບໍ່? ພວກເຂົາຖືກໂຍນອອກມາ ແມ່ນບໍ່? ແຜ່ນດິນໄດ້ໂຍນພວກເຂົາອອກມາ ຍ້ອນຄວາມບາບຂອງພວກເຂົາ. ຂ້າພະເຈົ້າໄດ້ພົບຂໍ້ນີ້ເນື່ອງຈາກວ່າມັນຢູ່ໃນພະຄຳພີ ພີ່ນ້ອງ. ພວກເຮົາທຸກຄົນສາມາດເບິ່ງໃນພະທຳເອຊາຍາບົດທີ 24 ຂໍ້ 5 ໃນສະບັບ KJV ເນາະ. ແມ່ນຫຍັງທີ່ເຮັດໃຫ້ໂລກເປັນມົນທິນ ຫຼືວ່າເປັນພິດ? ໃນປັດຈຸບັນນີ້ກໍເຊັ່ນກັນເນາະ. ແມ່ນຫຍັງທີ່ເຮັດໃຫ້ໂລກເຮົາເປັນພິດ? ໃນພະທຳເອຊາຍາບົດທີ 24 ຂໍ້ 5 ບອກວ່າ ປະຊາກອນໄດ້ເຮັດໃຫ້ໂລກນີ້ເປັນມົນທິນ ໂດຍລະເມີດກົດບັນຍັດຂອງພະເຈົ້າ ແລະ ຝ່າຝືນພັນທະສັນຍາທີ່ພະອົງໄດ້ເຮັດໄວ້ກັບພວກເຂົາຕະຫຼອດໄປ. ເຫັນບໍ່? ເປັນຫຍັງພວກເຂົາຈຶ່ງຝ່າຝືນກົດບັນຍັດ, ທຳລາຍພັນທະສັນຍາອັນເປັນນິດຂອງພະເຈົ້າ? ຈາກຈຸດເລີ່ມຕົ້ນເຖິງຕອນຈົບຂອງພະຄຳພີເນາະ, ໃນທັດສະນະຂອງພະເຈົ້າ, ມົນລະພິດຂອງໂລກເກີດຈາກຫຍັງ? ເກີດຈາກມະນຸດຝ່າຝືນພະຄຳຂອງພະເຈົ້າ, ມະນຸດຝ່າຝືນພັນທະສັນຍາຂອງພະເຈົ້າ. ແມ່ນວ່າພວກເຂົາໄດ້ຍຶດເອົາດິນແດນ, ເຖິງວ່າເຂົາເຈົ້າຄິດວ່າຊາວການາອານສ່ວນໃຫຍ່ຖືກຂັບໄລ່ອອກໄປແລ້ວເນາະ, ເພື່ອວ່າເຂົາຈະກາຍເປັນຄົນທີ່ສຳຄັນຢູ່ໃນເມືອງນັ້ນ, ແຕ່ເຂົາເຈົ້າບໍ່ໄດ້ເຂົ້າໃຈເຖິງສິ່ງທີ່ພະເຈົ້າກ່າວ. ດັ່ງນັ້ນ ບາບເນາະ ຫຼືວ່າຄວາມບາບປະເພດໃດທີ່ເຂົາເຈົ້າໄດ້ເຮັດເນາະ ກໍຄືການຫຼິ້ນຊູ້. ການຫຼິ້ນຊູ້ຄືມັນເປັນການມີຄວາມສຳພັນກັບຜູ້ອື່ນທີ່ບໍ່ແມ່ນຄູ່ສົມລົດຂອງຕົນເອງເນາະ. ຫຼັງຈາກນັ້ນພວກເຂົາກໍມີຄວາມບໍ່ສັດຊື່ເນາະ, ການບູຊາຮູບເຄົາລົບ ຊຶ່ງໝາຍເຖິງການຮັກສິ່ງອື່ນຫຼາຍກວ່າພະເຈົ້າ ແມ່ນບໍ່? ແລ້ວກໍລວມເຖິງການຝ່າຝືນພັນທະສັນຍາຂອງພະເຈົ້າເນາະ, ນັ້ນແມ່ນການທີ່ບໍ່ໄວ້ວາງໃຈໃນພະເຈົ້າ, ແລ້ວກໍມີການນອງເລືອດ. ມີຂໍ້ໜຶ່ງໃນພະຄຳພີທີ່ບອກວ່າ ການນອງເລືອດນີ້ບໍ່ພຽງແຕ່ເວົ້າເຖິງຄົນທີ່ກຽດຊັງກັນເນາະ, ຂ້າກັນ, ຄືຄົນນີ້ບໍ່ມັກຄົນນັ້ນແລ້ວກໍໄປຂ້າເຂົາເທົ່ານັ້ນເນາະ, ມັນຍັງໝາຍເຖິງພໍ່ແມ່ຂ້າພໍ່ແມ່ເນາະ, ພໍ່ແມ່ຂ້າລູກ ຫຼືວ່າລູກຂ້າພໍ່ແມ່ ຍ້ອນການຫຼິ້ນຊູ້ເນາະ. ພໍ່ແມ່ກໍສາມາດມີການນອງເລືອດໄດ້ຄືກັນ, ກໍຄືການນອງເລືອດກັບລູກຂອງຕົນເອງເນາະ, ກໍຄືການທີ່ເອົາລູກໄປບູຊາ, ເອົາລູກຂອງຕົວເອງໄປບູຊາໃຫ້ກັບພະອົງອື່ນເນາະ, ນັ້ນກໍລວມຢູ່ໃນປະເພດຂອງຄວາມບາບ. ຂ້າພະເຈົ້າຄິດວ່ານີ້ເປັນສິ່ງທີ່ພວກເຮົາຕ້ອງໄດ້ຄົ້ນຄວ້າ, ໄດ້ສຶກສາເບິ່ງວ່າສິ່ງນີ້ມີຄວາມໝາຍແທ້ໆບໍ່ໃນຊີວິດຂອງພວກເຮົາທຸກມື້ນີ້. ແນວໃດກໍຕາມເນາະພີ່ນ້ອງ, ມັນບໍ່ສຳຄັນຈະມີການຍຶດຄອງ ຫຼື ການລ່າອານານິຄົມ ໂດຍອານາຈັກນັ້ນເນາະ ຕໍ່ສູ້ກັບອານາຈັກນີ້ເນາະ ແມ່ນບໍ່? ຈົນເຖິງເວລາທີ່ພະເຢຊູຄຣິດເຈົ້າສະເດັດມາ, ໃນທີ່ສຸດສິ່ງທີ່ພະອົງເຮັດຄືພັນທະສັນຍາເດີມ ທີ່ພະເຈົ້າໄດ້ຈາລຶກພະຄຳຂອງພະອົງໄວ້ເທິງແຜ່ນຫີນ ແລະ ໃຫ້ຖ້ອຍຄຳນັ້ນກັບມະນຸດ. ນະຕອນນີ້ພວກເຂົາມີອຳນາດທີ່ຈະຂັບໄລ່ຊາວຄານາອານທັງໝົດໃຫ້ອອກໄປໄດ້ແລ້ວ ແລະ ຢູ່ຢ່າງສະຫງົບສຸກໃນດິນແດນແຫ່ງຄຳສັນຍາເນາະ ແມ່ນບໍ່? ແລະ ດັ່ງນັ້ນພະເຈົ້າໄດ້ກ່າວວ່າ ເຫດຜົນທີ່ເຮົາຕ້ອງການໃຫ້ເຈົ້າເອົາຊະນະຄານາອານ ເພື່ອມອບຄານາອານໃຫ້ກັບເຈົ້າ ກໍເພາະວ່າຄານາອານຈະກາຍເປັນສູນກາງຂອງໂລກ. ຄານາອານຈະກາຍເປັນສູນກາງຂອງໂລກ. ສິ່ງນີ້ເນາະ ພົບເຫັນຢູ່ໃນພະຄຳເອເຊກຽນ ບົດທີ 38 ຂໍ້ທີ 12 ກ່າວວ່າ ຊາວອິດສະຣາເອນທີ່ມີພະຄຳຂອງພະເຈົ້າໃນປັດຈຸບັນຈະກາຍເປັນສູນກາງຂອງໂລກ. ດັ່ງນັ້ນ ເພື່ອທີ່ຈະຟື້ນຟູໂລກທັງໝົດທີ່ຕົກຢູ່ໃນການສໍ້ລາດບັງຫຼວງ ຍ້ອນການລົ້ມລົງໃນຄວາມບາບຂອງອາດາມ, ພະເຈົ້າຢາກເລືອກເອົາຈຸດໃຈກາງຂອງໂລກນີ້ ກໍຄືຄານາອານ ແມ່ນບໍ່? ເຫດຜົນທີ່ຄານາອານເນາະ ສາມາດກາຍເປັນສູນກາງຂອງໂລກໄດ້ນັ້ນຫັ້ນ ບໍ່ແມ່ນຍ້ອນຊາວອິດສະຣາເອນເປັນຄົນດີເນາະ, ພວກເຂົາຄືຊາວອິດສະຣາເອນເປັນຜູ້ເລັກນ້ອຍ, ພວກເຂົາເປັນພຽງແຕ່ຊົນເຜົ່ານ້ອຍໆເນາະ. ແຕ່ເປັນຫຍັງຄານາອານຈຶ່ງກາຍເປັນສູນກາງຂອງໂລກ? ກໍເພາະວ່າພະຄຳຂອງພະເຈົ້າສະຖິດຢູ່ໃນດິນແດນແຫ່ງນີ້ ແມ່ນບໍ່? ດັ່ງນັ້ນເນາະ ພວກເຮົາບໍ່ຄວນໄປຈຳກັດດ້ວຍທີ່ຕັ້ງພູມສັນຖານ ວ່າຈະຕ້ອງເປັນແບບນັ້ນແບບນີ້. ເມື່ອພວກເຮົາເວົ້າເຖິງຄານາອານໃນຈິດໃຈຂອງພະເຈົ້ານະ ພະອົງນະ ພະຜູ້ເປັນເຈົ້າຊົງຮອບຮູ້ ແມ່ນບໍ່? ພະອົງຊົງອຳນາດ, ພະອົງຊົງລິດອຳນາດ. ພະອົງບໍ່ໄດ້ຈຳກັດໂດຍຂອບເຂດທາງດ້ານລັກສະນະຮ່າງກາຍພາຍນອກ ແມ່ນບໍ່? ແຕ່ແມ່ນບ່ອນທີ່ພະຄຳຂອງພະເຈົ້າສະຖິດຢູ່ ນັ້ນແມ່ນສູນກາງຂອງໂລກ, ນັ້ນແມ່ນຈຸດໃຈກາງຂອງໂລກ. ພະຄຳຂອງພະເຈົ້າຢູ່ໃສ? ພີ່ນ້ອງ, ທ່ານເປັນສູນກາງຂອງໂລກແມ່ນບໍ່? ສະນັ້ນເນາະ ຂໍໃຫ້ເຮົາເບິ່ງຕົວເອງວ່າເຮົານີ້ນະ ເນາະ ຂໍຢ່າໃຫ້ພວກເຮົາເບິ່ງຕົວເອງວ່າເຮົານີ້ເປັນຜູ້ທີ່ເລັກນ້ອຍ. ພວກເຮົາແຕ່ລະຄົນໄດ້ຮັບພະຄຳຂອງພະເຈົ້າ. ພວກທ່ານເປັນບຸກຄົນທີ່ສຳຄັນຫຼາຍ. ພວກທ່ານເນາະ ຄືໃຈຄວາມທີ່ສຳຄັນໃນການເອົາຊະນະຄົນຂອງໂລກນີ້. ເພາະສະນັ້ນ ພວກເຮົາເປັນສູນກາງຂອງໂລກ. ເອແມນບໍ່? ເອແມນເນາະ. ດັ່ງນັ້ນເປັນຫຍັງຊາວຄານາອານໄດ້ຖືກເລືອກເປັນສູນກາງ? ດັ່ງນັ້ນເນາະ ເມື່ອພະເຢຊູຄຣິດມາ ພີ່ນ້ອງ, ເມື່ອພະເຢຊູຄຣິດມາ ທຸກຄົນລໍຖ້າພະອົງ. ພະອົງເປັນພະເມຊຽສ. ພວກເຂົາຄິດວ່າພະອົງຈະພິຊິດອິດສະຣາເອນເປັນອານາເຂດທີ່ຖືກຕ້ອງ. ດັ່ງນັ້ນ ສິ່ງທີ່ພະເຢຊູຄຣິດກຳລັງເຮັດຄືພະອົງໄດ້ຕາຍເທິງໄມ້ກາງແຂນເພື່ອພວກເຮົາທຸກຄົນ. ແມ່ນແຕ່ພວກລູກສິດເນາະ ກໍຍັງຕົກໃຈໃນເລື່ອງນີ້. ນີ້ເປັນໄປໄດ້ແນວໃດ? ແມ່ນບໍ່? ສິ່ງນີ້ເປັນໄປໄດ້ແນວໃດ? ພວກເຮົາຄິດວ່າພະອົງຈະເປັນຜູ້ທີ່ມາຟື້ນຟູອິດສະຣາເອນ ແມ່ນບໍ່? ພະອົງຈະເປັນຜູ້ທີ່ມາຟື້ນຄືນດິນແດນອິດສະຣາເອນໃຫ້ແກ່ພວກເຮົາ. ນັ້ນເປັນຄວາມຄິດຂອງພວກເຮົາ. ແຕ່ນັ້ນບໍ່ແມ່ນສິ່ງທີ່ເກີດຂຶ້ນ ພີ່ນ້ອງ. ພະເຢຊູໄດ້ກ່າວວ່າ ໃນເຮັບເຣີບົດທີ 9 ຂໍ້ທີ 15 ຫາ 16 ແລະ ໃນ 1 ໂກຣິນໂທບົດທີ 11 ຂໍ້ທີ 25 ພະອົງກ່າວວ່າ ເຮົາເວົ້າວ່າເນາະ ພະອົງເວົ້າ ພະອົງກ່າວວ່າ ເຮົາໄດ້ໃຫ້ເລືອດຂອງເຮົາແກ່ເຈົ້າເປັນພັນທະສັນຍາໃໝ່. ສະນັ້ນພະອົງໄດ້ສຳເລັດພັນທະສັນຍາໃໝ່ຂອງພະອົງໃນຈຸດນີ້ແລ້ວເນາະ. ດັ່ງນັ້ນພວກເຮົາຈຶ່ງເຫັນຄວາມແຕກຕ່າງກັນລະຫວ່າງພັນທະສັນຍາເກົ່າທີ່ໂມເຊໄດ້ເຮັດ ແມ່ນບໍ່? ໂມເຊໄດ້ເຮັດໄວ້ຢ່າງຖືກຕ້ອງ ຊຶ່ງເປັນຄຳເວົ້າທີ່ພະຜູ້ເປັນເຈົ້າໄດ້ຂຽນເອງ, ເປັນຖ້ອຍຄຳທີ່ພະອົງໄດ້ຂຽນເອງ. ຖ້ອຍຄຳເຫຼົ່ານັ້ນໄດ້ຖືກຂຽນໃນແຜ່ນຫີນ ແມ່ນບໍ່? ແລະ ໃນຕອນນີ້ ພະເຈົ້າໂດຍຜ່ານພະເຢຊູຄຣິດໄດ້ຂຽນຖ້ອຍຄຳເຫຼົ່ານັ້ນໄວ້ໃສ? ໄວ້ໃນຫົວໃຈຂອງພວກເຮົາອີກເທື່ອໜຶ່ງ ໃນຕອນນີ້. ການໄກ່ເກ່ຍພັນທະສັນຍາໃໝ່ເນາະ ດັ່ງທີ່ທ່ານຮູ້ເນາະ ໃນພະທຳເຢເຣມີຍາບົດທີ 31 ມັນເວົ້າເຖິງພັນທະສັນຍາໃໝ່ທີ່ສຳຄັນຫຼາຍສຳລັບຄຣິສຕຽນໃນທຸກມື້ນີ້. ຖ້ອຍຄຳບໍ່ໄດ້ຢູ່ຂ້າງນອກເຮົາ, ແຕ່ຖ້ອຍຄຳທີ່ຝັງຢູ່ໃນໃຈຂອງເຮົາ. ເຮົາຈຶ່ງບໍ່ຖືກບັງຄັບໃຫ້ເຮັດໃນສິ່ງທີ່ບໍ່ຖືກຕ້ອງ, ແຕ່ພວກເຮົາຍິນດີເຕັມໃຈເຮັດໃນສິ່ງທີ່ຖືກຕ້ອງ. ນັ້ນຄືພັນທະສັນຍາໃໝ່ທີ່ທຸກຄົນປາດຖະໜາ. ພັນທະສັນຍາໃໝ່ທີ່ຖືກຕ້ອງ ແລະ ພະເຢຊູເຮັດໃຫ້ພັນທະສັນຍາໃໝ່ນັ້ນສຳເລັດເນາະ, ພະອົງເຮັດໃຫ້ສຳເລັດແລ້ວ. ພະເຢຊູເປັນຄົນກາງໃນພັນທະສັນຍາໃໝ່ເນາະ. ເຊັ່ນດຽວກັນ, ໂມເຊກໍເປັນຄົນກາງໃນພັນທະສັນຍາເກົ່າສຳລັບຊາວອິດສະຣາເອນແບບຖືກຕ້ອງເຊັ່ນດຽວກັນ. ແລະ ຄຳທີ່ຢູ່ໃນໃຈຂອງພວກເຮົາໃນຕອນນີ້ ມັນໄດ້ຢູ່ໃນ 2 ໂກລິນໂທ ບົດທີ 3 ຂໍ້ 3 ເນາະ. ດັ່ງນັ້ນ, ເມື່ອພະເຢຊູມາ, ທຸກຄົນຄາດຫວັງວ່າພະອົງຈະຟື້ນຟູແຜ່ນດິນຄືນໃໝ່. ແຕ່ແທນທີ່ຈະເວົ້າກ່ຽວກັບການຟື້ນຟູແຜ່ນດິນ, ພະອົງເວົ້າກ່ຽວກັບສິ່ງອື່ນ, ແມ່ນບໍ່? ພະອົງເວົ້າວ່າຈັ່ງໃດ? ພະອົງເວົ້າວ່າຫຍັງ? ພະອົງເວົ້າວ່າຄວາມໝາຍທີ່ແທ້ຈິງຂອງແຜ່ນດິນແມ່ນຫຍັງ? ພະອົງເວົ້າວ່າເນາະ, ແຜ່ນດິນນີ້ແມ່ນຫົວໃຈຂອງພວກເຮົາ. ພະອົງເວົ້າກ່ຽວກັບດິນທີ່ດີເນາະ. ພວກເຮົາສາມາດເບິ່ງຄຳນິຍາມຂອງແຜ່ນດິນໃນພະເຢຊູໄດ້ບໍ່ເນາະ? ຂໍໃຫ້ເຮົາເປີດໄປທີ່ພະທຳລູກາບົດທີ 8 ຂໍ້ທີ 15 ໃຫ້ເຮົາມາອ່ານພ້ອມກັນເນາະ. ລູກາບົດທີ 18 ຂໍ້ທີ 15 ກ່າວວ່າ, ສ່ວນເມັດທີ່ຕົກໃນດິນດີນັ້ນ ໄດ້ແກ່ພວກທີ່ໄດ້ຍິນພະຄຳ ແລະ ຍຶດຖືເອົາໄວ້ດ້ວຍໃຈສັດຊື່ ແລະ ເຊື່ອຟັງ, ຈຶ່ງທົນໄດ້ຈົນເກີດຜົນເນາະ. ດັ່ງນັ້ນ ດິນທີ່ດີ ພີ່ນ້ອງ, ດິນທີ່ດີ, ດິນທີ່ໄດ້ຮັບການຟື້ນຟູ ເປັນສິ່ງທຳອິດທີ່ທ່ານຕ້ອງໄດ້ເຮັດ ຄືຮັບຟັງພະຄຳຂອງພະເຈົ້າ. ມັນແຕກຕ່າງຈາກຄວາມຄິດຂອງພວກເຮົາຫຼາຍ, ແມ່ນບໍ່? ພວກເຮົາຄິດວ່າຈິດໃຈທີ່ດີໝາຍຄວາມວ່າ ເຮົາເຮັດສຳເລັດໃນສິ່ງທັງໝົດຕ່າງໆທີ່ ບໍ່ວ່າຈະເປັນສິ່ງນັ້ນສິ່ງນີ້ເນາະ, ພະເຈົ້າຈຶ່ງຈະມີຄວາມສຸກຫຼາຍ, ແມ່ນບໍ່? ມັນບໍ່ແມ່ນແບບນັ້ນ, ມັນບໍ່ແມ່ນເລີຍເນາະ. ຄຳນິຍາມຂອງພະເຈົ້າກ່ຽວກັບຫົວໃຈທີ່ດີແມ່ນ ທ່ານຕ້ອງຍຶດໝັ້ນໃນພະຄຳຂອງພະເຈົ້າ ແລະ ນັ້ນເປັນສິ່ງທີ່ດີໃນສາຍພະເນດຂອງພະເຈົ້າ, ແມ່ນບໍ່? ແລະ ຫຼັງຈາກນັ້ນເນາະ, ເຮົາຕ້ອງອົດທົນ. ເຮົາຮູ້ວ່າຄຳວ່າຄວາມອົດທົນມາກັບຄວາມທຸກ, ມາກັບຄວາມລຳບາກເນາະ, ສິ່ງຕ່າງໆທີ່ມັນບໍ່ເກີດຜົນ, ແມ່ນບໍ່? ເຮົາຕ້ອງອົດທົນ. ເຖິງວ່າສິ່ງຕ່າງໆບໍ່ເປັນໄປຕາມທີ່ເຮົາຕ້ອງການ, ແຕ່ໃຫ້ເຮົາຍຶດໝັ້ນໃນຖ້ອຍຄຳຂອງພະອົງດ້ວຍຄວາມອົດທົນ, ແລ້ວໝາກຜົນຂອງມັນຈະເກີດຂຶ້ນຕາມມາ. ນັ້ນຄືນິຍາມກ່ຽວກັບດິນທີ່ດີຂອງພະເຢຊູ. ແລະ ພະອົງກ່າວວ່າ ເຮົາໄດ້ມາທີ່ນີ້ເພື່ອເຮັດສິ່ງນັ້ນ, ແມ່ນບໍ່? ພະອົງໄດ້ມາທີ່ນີ້ເພື່ອເຮັດສິ່ງນັ້ນ, ເພື່ອຫວ່ານເມັດພືດຂອງພະອົງໃນດິນທີ່ດີ. ດັ່ງນັ້ນ, ອີກເທື່ອໜຶ່ງເນາະ, ເຮົາເຫັນວ່າພະອົງເນັ້ນທີ່ຫົວໃຈຂອງເຮົາ. ພະອົງບອກວ່າມີຊັບສົມບັດຢູ່ໃນໃຈຂອງພວກເຮົາ. ມະນຸດທຸກຄົນມີຊັບສົມບັດຢູ່ໃນໃຈຂອງພວກເຂົາ, ແຕ່ມີຊັບສົມບັດທີ່ດີ. ຄົນດີມີຊັບສົມບັດທີ່ດີຢູ່ໃນໃຈ, ແລະ ຄົນຊົ່ວກໍມີຊັບສົມບັດຊົ່ວຢູ່ໃນໃຈຂອງພວກເຂົາເຊັ່ນກັນ. ດັ່ງນັ້ນ, ເຮົາຈຶ່ງເຫັນວ່າພະເຢຊູກຳລັງສຳຜັດກັບແກ່ນແທ້, ແມ່ນບໍ່? ພະອົງໄດ້ສຳຜັດກັບແກ່ນແທ້ຢູ່ໃນປະຖົມມະການບົດທີ 3 ທີ່ອາດຳໄດ້ລົ້ມລົງໃນຄວາມຜິດບາບ, ຍ້ອນລາວສູນເສຍຄຳເວົ້າທີ່ອອກຈາກຫົວໃຈຂອງລາວ. ຂໍໃຫ້ເຮົາອ່ານໃນພະທຳລູກາເນາະ ບົດ 6 ຂໍ້ທີ 45 ຊົງກ່າວວ່າ, ຄົນດີຍ່ອມເອົາສິ່ງດີອອກຈາກ ຄັງດີແຫ່ງໃຈຂອງຕົນ, ຄົນຊົ່ວຍ່ອມເອົາສິ່ງຊົ່ວອອກຈາກຄັງຊົ່ວແຫ່ງໃຈຂອງຕົນ. ເພາະວ່າໃຈເຕັມລົ້ນດ້ວຍສິ່ງໃດ, ປາກກໍເວົ້າສິ່ງນັ້ນອອກມາ. ແລະ ຂໍ້ຕໍ່ໄປເນາະ, ເພາະວ່າ ໃຈເຕັມລົ້ນດ້ວຍສິ່ງໃດ ປາກກໍເວົ້າສິ່ງນັ້ນອອກມາ. ວ້າວ! ມື້ວານນີ້ເນາະ ເພາະວ່າຂ້າພະເຈົ້າອ່ານພະຄຳພີຂໍ້ນີ້ ຂ້າພະເຈົ້າຕ້ອງອະທິຖານກັບໃຈໝົດມື້. ສິ່ງໃດກໍຕາມທີ່ອອກຈາກປາກຂອງພວກເຮົາໃນຕອນນີ້ເນາະ, ຂອບໃຈສິ່ງດີໆທີ່ຂ້າພະເຈົ້າເປັນຜູ້ປະກາດຂ່າວປະເສີດ, ເພາະວ່ານະຕອນນີ້ຂ້າພະເຈົ້າກຳລັງເວົ້າພະຄຳຂອງພະເຈົ້າ ແມ່ນບໍ່? ແຕ່ແທ້ທີ່ຈິງແລ້ວ ພວກເຮົາກໍຈຳເປັນຕ້ອງມີຄວາມຊື່ສັດຕໍ່ເລື່ອງນີ້ ແມ່ນບໍ່? ສິ່ງທີ່ອອກຈາກປາກຂອງພວກເຮົາ ແມ່ນມາຈາກຫົວໃຈຂອງພວກເຮົາບໍ່? ນີ້ຄືສິ່ງທີ່ຜູ້ຟື້ນຟູລາຊະອານາຈັກຂອງພະເຈົ້າເວົ້າ. ພະອົງໄດ້ຈົດຈ່ອເບິ່ງເຫັນທະລຸໄປໃນຫົວໃຈຂອງພວກເຮົາ. ແມ່ນຫຍັງທີ່ເຮັດໃຫ້ຫົວໃຈຂອງທ່ານເຕັມລົ້ນ? ນັ້ນແມ່ນສິ່ງທີ່ພະເຢຊູຊີ້ໃຫ້ພວກເຮົາເຫັນ ກ່ອນທີ່ພວກເຮົາຈະເວົ້າກ່ຽວກັບການປົດປ່ອຍປະເທດຂອງພວກເຮົາ. ທ່ານຮູ້ບໍ່ເນາະ ການຍຶດເອົາແຜ່ນດິນນີ້ ອິດສະຫຼະພາບຈາກຈັກກະພັດໂຣມັນ ທ່ານຮູ້ບໍ່ເນາະ? ກ່ອນທັງໝົດນີ້ ພະເຈົ້າກ່າວວ່າ ໃຫ້ພວກເຮົາສຳຜັດກັບພື້ນຖານຊີວິດທາງຄວາມເຊື່ອຂອງເຈົ້າ. ແມ່ນຫຍັງຢູ່ໃນໃຈຂອງເຈົ້າ? ແມ່ນຫຍັງຢູ່ໃນໃຈຂອງເຈົ້າເນາະ? ພວກເຮົາສາລະພາບວ່າ ບໍ່ມີຫຍັງທີ່ດີມາຈາກມະນຸດໃນຕອນນີ້, ແຕ່ສິ່ງດຽວທີ່ດີແມ່ນພະເຈົ້າຂອງພວກເຮົາທີ່ຢູ່ເບື້ອງເທິງ. ດັ່ງນັ້ນ ຂໍໃຫ້ເຮົາເບິ່ງໃນພະທຳມາລາໂກ ບົດທີ 7 ຂໍ້ທີ 20 ຫາ 23. ພະເຢຊູເຮັດໃຫ້ເຮົາເຫັນແບບຊັດເຈນເລີຍເນາະ, ແມ່ນສິ່ງທີ່ອອກມາຈາກພາຍໃນມະນຸດນັ້ນແຫຼະ ທີ່ເຮັດໃຫ້ມະນຸດຊົ່ວມົວໝອງ, ເພາະແມ່ນຄວາມຄິດຊົ່ວຮ້າຍຈາກພາຍໃນຈິດໃຈ. ດັ່ງນັ້ນພວກເຮົາຈະແຕ້ມສິ່ງນີ້ອີກເທື່ອໜຶ່ງ, ຈະແຕ້ມຫົວໃຈອີກເທື່ອໜຶ່ງ. ພວກເຮົາຕ້ອງຜູກມັດສິ່ງນີ້ເຂົ້າກັບຜູ້ອາໄສໃນແຜ່ນດິນ, ດິນແດນທີ່ສັນຍາໄວ້ 10 ເຜົ່ານີ້ເນາະ. ບັດນີ້ພະເຢຊູກຳລັງບອກໃຫ້ຂັບໄລ່ພວກເຂົາອອກໄປ ແມ່ນບໍ່? ພະເຢຊູເວົ້າແນວໃດໃນພະທຳມາລາໂກ ບົດທີ 7 ຂໍ້ທີ 25 23? ພະອົງບອກວ່າ, ແລ້ວພະອົງກໍກ່າວຕໍ່ໄປອີກວ່າ, ແມ່ນສິ່ງທີ່ອອກມາຈາກພາຍໃນມະນຸດນັ້ນແຫຼະ ທີ່ເຮັດໃຫ້ມະນຸດຊົ່ວມົວໝອງ, ເພາະແມ່ນຄວາມຄິດຊົ່ວຮ້າຍຈາກພາຍໃນ ຄືການຜິດຊາຍຍິງ, ການລັກ, ການຂ້າ, ການຫຼິ້ນຊູ້ສູ່ຜົວເມຍ, ການໂລບມາກໂລພາ, ການຊົ່ວນານາປະການເປັນຕົ້ນ, ການຫຼອກລວງ, ການຫຍາບຊ້າ, ການອິດສາບັງບຽດ, ການດູໝິ່ນນິນທາ, ການຈອງຫອງພອງຕົວ ແລະ ການກະທຳໃນສິ່ງທີ່ໂງ່ຈ້າ. ສິ່ງເຫຼົ່ານີ້ລ້ວນແຕ່ອອກມາຈາກພາຍໃນມະນຸດ ແລະ ເຮັດໃຫ້ມະນຸດຊົ່ວມົວໝອງ. ພວກມັນລ້ວນແຕ່ເປັນສິ່ງທີ່ທ້າທາຍເນາະ, ເປັນສິ່ງທີ່ທ້າທາຍທ່ານ. ຂ້າພະເຈົ້າຕັ້ງໃຈເລືອກສະບັບແປ NLT ເພາະວ່າສະບັບ NASB ຫັ້ນ ມັນມີຄຳສັບທີ່ຄ່ອນຂ້າງເຂົ້າໃຈຍາກ. ດັ່ງນັ້ນພວກເຮົາບໍ່ສາມາດບອກໄດ້ວ່າມັນເປັນສິ່ງທີ່ບໍ່ດີເນາະ. ສະບັບງ່າຍເນາະ ກໍຄືສະບັບຂອງອັນນ່າ NLT ເນາະ, ຄວາມຄິດຊົ່ວຮ້າຍຄັ້ງທຳອິດ, ຄວາມຄິດຊົ່ວຮ້າຍຄັ້ງທຳອິດ. ຂໍໃຫ້ເຮົາຂຽນຂໍ້ນີ້ລົງດ້ວຍໃຈທີ່ອະທິຖານວ່າ ເມື່ອເຮົາສາລະພາບວ່າສິ່ງເຫຼົ່ານີ້ຢູ່ໃນຕົວຂອງເຮົາເນາະ, ກໍຂໍໃຫ້ພະເຈົ້າເອົາສິ່ງເຫຼົ່ານີ້ອອກຈາກໃຈຂອງພວກເຮົາໃນເວລາດຽວກັນ. ເອເມນບໍ່ເນາະ? ການຜິດສິນລະທຳທາງເພດ, ການລັກ, ການຄາດຕະກຳ, ເຮົາຮູ້ວ່າທັງໝົດເຫຼົ່ານີ້ນີ້ມີຄວາມສຳພັນເນາະ, ມັນມີຄວາມສຳພັນກັບພະບັນຍັດ 10 ປະການ. ເມື່ອເຮົາຂະຫຍາຍມັນໃຫ້ເຂົ້າໄປໃນໃຈຂອງເຮົາ, ເມື່ອເຮົາມີຄວາມໂລບ, ຫຼືເມື່ອເຮົາກຽດຊັງພີ່ນ້ອງຂອງເຮົາ. ເຊັ່ນດຽວກັນເນາະ, ການຫຼິ້ນຊູ້, ຄວາມໂລບ, ຄວາມຊົ່ວ, ການຫຼອກລວງ, ການຕົວະ, ຄວາມປາດຖະໜາ, ຕັນຫາ, ລາຄະ, ຄວາມອິດສາ, ການໃສ່ຮ້າຍເນາະ, ການໃສ່ຮ້າຍປ້າຍສີ, ຄວາມຈອງຫອງ ແລະ ແມ່ນແຕ່ຄວາມໂງ່ຈ້າ, ມັນມີຄວາມສຳພັນກັນກັບພະທຳ ພະບັນຍັດ 10 ປະການ. ເປັນຫຍັງຈຶ່ງເປັນແບບນັ້ນ? ກໍເພາະວ່າເນາະ ຖ້າພວກເຮົາມີພະຄຳຂອງພະເຈົ້າ, ນັ້ນແມ່ນເຮົາຈະມີຄວາມສະຫຼາດເນາະ. ຖ້າເຮົາມີພະຄຳຂອງພະເຈົ້າ, ເຮົາຈະມີຄວາມສະຫຼາດ. ການທີ່ບໍ່ມີພະຄຳຂອງພະເຈົ້າຈະກາຍເປັນຄວາມໂງ່ຈ້າ. ດັ່ງນັ້ນ, ທ່ານສາມາດເຫັນການເຊື່ອມໂຍງກັນລະຫວ່າງພະຄຳພີເດີມ ແລະ ນີ້ຫຼັງຈາກພະເຢຊູສະເດັດມາ, ເວລາຂອງພັນທະສັນຍາໃໝ່ຈະມາເຖິງເນາະ. ດັ່ງນັ້ນ, ນີ້ແມ່ນສ່ວນທຳອິດຂອງພະຄຳພີ, ພະຄຳພີເດີມ ແລະ ພະຄຳພີໃໝ່. ໂອເຄ ດັ່ງນັ້ນທ່ານຄົງຈະ ໂອ້ ບໍ່ແມ່ນເນາະ. ຂ້າພະເຈົ້າມີສິ່ງເຫຼົ່ານີ້ທັງໝົດ, ພວກເຮົາຈະເຮັດແນວໃດ? ພວກເຮົາຄິດວ່າຖ້າທ່ານລືມຄວາມຈິງວ່າໃຜໄດ້ມາແລ້ວ, ພະເຢຊູໄດ້ມາແລ້ວເນາະ. ຄວາມແຕກຕ່າງລະຫວ່າງພະສັນຍາເດີມ ແລະ ພະສັນຍາໃໝ່ ຫຼື ພັນທະສັນຍາເກົ່າ ແມ່ນອຳນາດຂອງກົດບັນຍັດ, ຄືມັນແຕກຕ່າງກັນຫຼາຍເນາະ. ອຳນາດຂອງກົດແຫ່ງຄວາມບາບ ແລະ ຄວາມຕາຍ ທີ່ໄດ້ຖືກວາງໄວ້ໃນພະຄຳພີເດີມ. ໃຫ້ເຮົາອ່ານພະທຳໂລມບົດທີ 8 ຂໍ້ທີ 1 ແລະ 2 ເນາະ. ນີ້ແມ່ນຂໍ້ພະຄຳພີທີ່ບອກພວກເຮົາວ່າ ພະເຢຊູໄດ້ຊົງປົດປ່ອຍພວກເຮົາ. ພະທຳໂລມບົດ 8 ຂໍ້ທີ 1 ແລະ ຂໍ້ທີ 2 ເນາະ, ຂໍໃຫ້ເຮົາອ່ານພ້ອມກັນດັງໆເນາະ. ບັດນີ້ການລົງໂທດຈຶ່ງບໍ່ມີແກ່ຄົນທັງຫຼາຍທີ່ຢູ່ໃນພະເຢຊູຄຣິດເຈົ້າ, ເພາະວ່າກົດຂອງພະວິນຍານທີ່ນຳພວກເຮົາໃຫ້ມີຊີວິດໃນພະເຢຊູຄຣິດນັ້ນໄດ້ເຮັດໃຫ້ເຮົາເປັນອິດສະຫຼະຈາກກົດຂອງຄວາມບາບ ແລະ ຄວາມຕາຍ. ອາແມນບໍ່? ອາແມນເນາະ. ສະນັ້ນພີ່ນ້ອງທັງຫຼາຍ, ເຫດຜົນທີ່ຂ້າພະເຈົ້າຍົກເອົາເລື່ອງນີ້ມາ ແມ່ນຍ້ອນການຊົງສ້າງຕັ້ງແຕ່ຍຸກຂອງອາດາມຕົກໃນຄວາມຜິດບາບຈົນມາເຖິງທຸກມື້ນີ້. ພະຄຳພີບອກວ່າໂລກ, ແຜ່ນດິນໂລກກຳລັງຮ້ອງໄຫ້ຄວນຄາງເນາະ, ປາດຖະໜາການປາກົດຕົວຂອງບຸດຂອງພະເຈົ້າ. ເປັນຫຍັງ? ເມື່ອບຸດຂອງພະເຈົ້າໄດ້ຟື້ນຟູພະຄຳເນາະ ຄືນມາໃນໃຈຂອງພວກເຂົາ, ຖ້າພະບຸດມະນຸດເນາະ ໄດ້ຟື້ນຟູພະຄຳຄືນມາໃນຈິດໃຈຂອງພວກເຂົາໄດ້ແລ້ວ, ດິນທີ່ຖືກສາບແຊ່ງກໍຈະຟື້ນຟູຄືນມາດ້ວຍ. ໃຫ້ພວກເຮົາອ່ານໃນບົດດຽວກັນໃນພະທຳໂລມບົດທີ 8 ຂໍ້ທີ 19 ດ້ວຍວ່າສັບພະສິ່ງທີ່ຊົງສ້າງແລ້ວມີຄວາມພຽນຄອຍເນາະ, ມີຄວາມພຽນຄອຍຖ້າປາດຖະໜາໃຫ້ບຸດທັງຫຼາຍຂອງພະເຈົ້າປາກົດ. ໃນຂໍ້ທີ 22 ບອກວ່າ ເພາະພວກເຮົາຮູ້ຢູ່ວ່າທຸກສິ່ງທີ່ພະອົງໄດ້ເນລະມິດສ້າງນັ້ນກໍໂອຍຄາງດ້ວຍຄວາມເຈັບປວດຈົນເທົ່າທຸກວັນນີ້. ດັ່ງນັ້ນ, ໂລກ ແລະ ສິ່ງຊົງສ້າງແມ່ນລໍຖ້າໃຫ້ພວກເຮົາຈາລຶກດ້ວຍພະຄຳຂອງພະເຈົ້າຢູ່ໃນຫົວໃຈຂອງພວກເຮົາ ແລະ ນີ້ແມ່ນພະພອນອັນໃດ. ພວກເຮົາຢູ່ໃນຄຣິສຕະຈັກຮ່ວມກັນ ໄດ້ຮັບພະຄຳຕອນນີ້ພ້ອມກັນເນາະ ທີ່ບອກພວກເຮົາຈາກປະຫວັດສາດທັງໝົດຕັ້ງແຕ່ຕົ້ນຈົນຈົບ ວ່າການສ້າງນີ້ ການຊົງສ້າງນີ້ຕົກຢູ່ພາຍໃຕ້ສິ່ງໃດ. ແລະ ຕະຫຼອດຫຼາຍປີທີ່ຜ່ານມາ ເພາະຄວາມຜິດພາດຂອງພວກເຮົາ ແມ່ນບໍ່? ຕອນນີ້ເຮົາຮູ້ແລ້ວ ມັນບໍ່ສຳຄັນວ່າເຮົາເປັນເດັກຫຼືຜູ້ໃຫຍ່, ໜຸ່ມຫຼືເຖົ້າ, ຊາຍຫຼືຍິງ, ມາຈາກສັນຊາດໃດ, ມາຈາກປະເທດໃດເນາະ, ເຂົາເຈົ້າອາດຈະມີພັນທະສັນຍາຂອງພະເຈົ້າກັບມາຢູ່ໃນຫົວໃຈຂອງເຮົາ. ຂໍໃຫ້ພວກເຮົາເຊື່ອວ່າໂລກອ້ອມຕົວເຮົາກຳລັງໄດ້ຮັບການຟື້ນຟູອີກຄັ້ງໜຶ່ງເນາະ. ນັ້ນແມ່ນຫຼັກການໃນພະຄຳພີ, ນັ້ນແມ່ນຫຼັກການຂອງພະຄຳຂອງພະເຈົ້າ. ສະນັ້ນໃນເວລານີ້, ໃນຖານະທີ່ເປັນຄົນເກົາຫຼີ, ພວກເຮົາພວມປະເຊີນໜ້າກັບວິກິດການອັນໃຫຍ່ຫຼວງ. ບາງທີໃນຊີວິດຂອງພວກເຮົາ, ພວກເຮົາປະເຊີນກັບຄວາມລຳບາກຫຼາຍສິ່ງຫຼາຍຢ່າງ. ໃນໂລກທັງໝົດຂອງພວກເຮົາປະເຊີນກັບບັນຫາຫຼາຍສິ່ງຫຼາຍແນວ. ສະນັ້ນສິ່ງທີ່ພວກເຮົາສາມາດເຮັດໄດ້ໃນປັດຈຸບັນ, ພະເຢຊູໄດ້ປົດປ່ອຍພວກເຮົາຈາກກົດບັນຍັດຂອງຄວາມບາບ ແລະ ຄວາມຕາຍຢ່າງຖືກຕ້ອງແລ້ວ. ດັ່ງນັ້ນສິ່ງທີ່ພວກເຮົາໄດ້ອ່ານມາກ່ອນໜ້ານີ້ ໄດ້ກັບມາຫາຂ້າພະເຈົ້າໃນແງ່ມຸມໃໝ່. ຫຼັງຈາກເບິ່ງຂໍ້ພະຄຳພີຕອນນີ້, ຄວາມເປັນໄປໄດ້ທີ່ຍິ່ງໃຫຍ່ທີ່ພະເຈົ້າໄດ້ມອບໃຫ້ກັບພວກເຮົາຢູ່ໃນ 2 ຂ່າວຄາວ ບົດ 7 ຂໍ້ທີ 14 ເນາະ, ມັນເປັນຂໍ້ສຸດທ້າຍເນາະ, 2 ຂ່າວຄາວ ບົດທີ 7 ຂໍ້ທີ 14. ນີ້ຄືເຫດຜົນທີ່ພະເຈົ້າໄດ້ຟື້ນຟູພະຄຳໃນໃຈຂອງພວກເຮົາຕັ້ງແຕ່ທຳອິດ ເພື່ອໃຫ້ສິ່ງນີ້ເກີດຂຶ້ນ. 2 ຂ່າວຄາວ ບົດທີ 7 ຂໍ້ທີ 14. ແລະ ປະຊາຊົນຂອງເຮົາ ຜູ້ທີ່ຖືກເອີ້ນດ້ວຍນາມຂອງເຮົາ ນັ້ນແມ່ນພວກເຮົາ. ໜຶ່ງ ຖ່ອມຕົວ, ສອງ ອະທິຖານ, ສາມ ຊອກຫາຄວາມເຊື່ອຂອງເຮົາ, ສີ່ ຫັນຈາກທາງຊົ່ວຂອງພວກເຂົາ. ນີ້ແມ່ນສິ່ງທີ່ພວກເຮົາຕ້ອງເຮັດ ພີ່ນ້ອງ. ບໍ່ໄດ້ເສຍເງິນ. ສິ່ງນີ້ບໍ່ໄດ້ເວົ້າກ່ຽວກັບບາງສິ່ງບາງຢ່າງທີ່ພິເສດ ຫຼືວ່າເປັນປະເພດຂອງຜົນສຳເລັດເນາະ. ບໍ່ໄດ້ໃຊ້ພະລັງວິເສດເລີຍທີ່ຈະເຮັດມັນ. ຖ້າເຮົາເຮັດພຽງແຕ່ສິ່ງໃດສິ່ງໜຶ່ງໃນນັ້ນ ຈະເປັນແນວໃດເນາະ? ມັນຈະເປັນຈັ່ງໃດ? ເຮົາຈະໄດ້ຍິນຈາກສະຫວັນ, ເຮົາຈະໄດ້ຮັບການອະໄພ, ແມ່ນບໍ່? ເຮົາຈະໄດ້ຮັບການປິ່ນປົວ, ແຜ່ນດິນຂອງເຮົາຈະໄດ້ຮັບການປິ່ນປົວ. ວິທີດຽວທີ່ສາມາດຍົກພື້ນດິນນີ້ອອກຈາກການສາບແຊ່ງໄດ້ ແມ່ນເມື່ອພະເຈົ້າເປັນຜູ້ຍົກມັນອອກໄປເທົ່ານັ້ນ. ພວກເຮົາບໍ່ສາມາດເຮັດມັນໄດ້. ພວກເຮົາໄດ້ລໍຖ້າພຽງແຕ່ ພວກເຮົາສາມາດທີ່ຈະລໍຖ້າໄດ້ ພຽງແຕ່ໃຫ້ບຸດຂອງພະເຈົ້າປາກົດຕົວເນາະ. ພະອົງຕ້ອງປາກົດຕົວຂຶ້ນດ້ວຍພັນທະສັນຍາໃນໃຈຂອງເຂົາ, ໃນໃຈຂອງພວກເຮົາ ແລະ ສະແຫວງຫາພະພັກຂອງພະອົງໂດຍການຖ່ອມຕົວ, ໂດຍການຖ່ອມຕົວ. ອະທິຖານຂໍໃຫ້ເຄິ່ງປີຫຼັງຂອງພວກເຮົາເນາະ, ໃນຂະນະທີ່ພວກເຮົາໄດ້ຮັບລິດອຳນາດອັນໃຫຍ່ຈາກເບື້ອງເທິງ, ເພາະວ່າພວກເຮົາເປັນຜູ້ທີ່ໄດ້ຮັບພະຄຳຂອງພະເຈົ້າຢູ່ໃນໃຈຂອງພວກເຮົາ ແລະ ພັນທະສັນຍາ ໃຫ້ພວກເຮົາເປັນຄົນທີ່ຈະອະທິຖານຫາພະເຈົ້າ ເພື່ອກາຍເປັນຄົນທີ່ຖ່ອມຕົວ, ທີ່ຈະເຫັນພະພັກຂອງພະເຈົ້າ ແລະ ຫັນປ່ຽນຈາກຄວາມຊົ່ວທຸກວິທີທາງ. ຕາບໃດທີ່ພວກເຮົາເຮັດຕາມພະທຳເນາະ, ເຮັດຕາມພະຄຳຂອງພະເຈົ້າ, ພະເຈົ້າຈະໄດ້ຍິນຄຳອະທິຖານຂອງພວກເຮົາ. ພະອົງຈະຢຽວຢາຮັກສາຊີວິດສ່ວນຕົວຂອງເຮົາ, ຄຣິສຕະຈັກຂອງເຮົາ, ຄອບຄົວ, ປະເທດຊາດ ແລະ ໂລກຂອງພວກເຮົາ. ເມື່ອໂລກ, ເມື່ອປະເທດຊາດຂອງພວກເຮົາຈະມາເຖິງຖ້ອຍຄຳເນາະ, ເພື່ອວ່າໂລກ, ເພື່ອວ່າປະເທດຊາດຂອງເຮົາຈະມາເຖິງຖ້ອຍຄຳ, ຈະໄດ້ຮັບນິມິດອັນຍິ່ງໃຫຍ່. ເຮົາຄິດວ່າມັນຈະເກີດຂຶ້ນໄດ້ແນວໃດ? ສິ່ງດັ່ງກ່າວນີ້ຈະເປັນໄປໄດ້ແນວໃດ? ແມ່ນວ່າ ແມ່ນແຕ່ປະເທດເກົາຫຼີເນາະ, ເກົາຫຼີໃຕ້ກໍຍັງມີຄວາມບາບ, ຍັງມີການສໍ້ລາດບັງຫຼວງແລ້ວ. ດັ່ງນັ້ນ ຖ້າທ່ານເນາະ ເບິ່ງປະຊາຊົນ ຫຼື ຖ້າທ່ານເບິ່ງທີ່ລັດຖະບານທີ່ພວກເຮົາອາໄສຢູ່, ມັນເປັນໄປບໍ່ໄດ້ທີ່ພວກເຮົາຈະສາມາດຟື້ນຟູຕົວເອງໄດ້. ແຕ່ພະເຈົ້າກ່າວວ່າ ບໍ່ເປັນແບບນັ້ນ. ຕາບໃດທີ່ເຈົ້າຍັງຮັກສາຖ້ອຍຄຳຂອງເຮົາຢູ່ໃນໃຈຂອງເຈົ້າ ແລະ ສະແຫວງຫາເຮົາ, ເ ເຮົາຈະຢຽວຢາຮັກສາແຜ່ນດິນນີ້ໃຫ້ເກີດຂຶ້ນໃໝ່ ໃຫ້ເກີດຂຶ້ນຮ່ວມກັນ. ສະນັ້ນ ພວກເຮົາຈະປິດການແບ່ງປັນນີ້ດ້ວຍຄຳອະທິຖານເນາະ. ພະບິດາທີ່ຮັກຂອງພວກເຮົາ, ພວກເຮົາຂໍຂອບພະຄຸນພະອົງທີ່ໃຫ້ນິມິດອັນຍິ່ງໃຫຍ່ນີ້ໃຫ້ກັບພວກເຮົາ ວ່າພວກເຮົາເປັນຜູ້ທີ່ເລັກນ້ອຍ ແລະ ພວກເຮົາບໍ່ມີໃຜ, ແຕ່ພະອົງກຳນົດໃຫ້ພວກເຮົາເປັນສູນກາງຂອງໂລກ. ຂ້າພະອົງຮູ້ວ່າພະອົງປາດຖະໜາທີ່ຈະເປັນສູນກາງ, ໃຫ້ພວກເຮົາເປັນສູນກາງຂອງໂລກ ທີ່ຈະໄດ້ຮັບທຸກປະເທດເພື່ອເຂົ້າມາ. ຂໍໃຫ້ຂ້າພະເຈົ້າ, ຂໍໃຫ້ຂ້າພະອົງເຫັນວິໄສທັດນີ້. ພະບິດາ, ພວກເຮົາມີຂະໜາດຄວາມເຊື່ອທີ່ເລັກນ້ອຍຫຼາຍ ແລະ ທຸກສິ່ງທຸກຢ່າງເບິ່ງຄືວ່າເປັນໄປບໍ່ໄດ້. ແຕ່ດຽວນີ້ພວກເຮົາຮັບຮູ້ໂດຍການສຶກສາພະວັດຈະນະທຳຂອງພະເຈົ້າ, ພະຄຳແຫ່ງປະຫວັດສາດແຫ່ງການໄຖ່ບາບ. ແລະ ພວກເຮົາຮູ້ວ່າພວກເຮົາແຕ່ລະຄົນມີຄ່າຫຼາຍ. ເມື່ອພວກເຮົາໄດ້ຟື້ນຟູພັນທະສັນຍາທີ່ເສຍໄປໃນໃຈຂອງພວກເຮົາແລ້ວ, ເມື່ອພວກເຮົາກັບມາຫາພະອົງເຈົ້າແລ້ວ, ພະອົງຍັງຈະຟື້ນຟູດິນແດນຂອງພວກເຮົາອີກ. ພະບິດາ, ພວກເຮົາອະທິຖານວ່າ ຄວາມຕື່ນຕັນໃນໃຈຂອງເຮົາຈະອອກມາຈາກປະຊາຊົນ. ປະຊາຊົນຂອງພວກເຮົາຈະໄດ້ຮັບຄວາມຕື່ນຕັນໃຈແຫ່ງພັນທະສັນຍາຂອງພະອົງ ແລະ ຂໍໃຫ້ພວກເຮົາກາຍເປັນຄົນທຳອິດທີ່ຖ່ອມຕົວລົງ, ອະທິຖານຢ່າງພາກພຽນ, ສະແຫວງຫາຄວາມເມດຕາຂອງພະບິດາເຈົ້າຂອງພວກເຮົາ. ຂໍໃຫ້ເຮົາໜີຈາກຫົນທາງອັນຊົ່ວຊ້າ, ຂໍໃຫ້ເຮົາກາຍເປັນແບບຢ່າງອັນດີ ເພື່ອພະອົງຈະໄດ້ຍິນຄຳອະທິຖານຂອງພວກເຮົາ. ຂໍພະອົງປິ່ນປົວຮັກສາແຜ່ນດິນຂອງພວກເຮົາ. ນີ້ຄືຄວາມຫວັງອັນຍິ່ງໃຫຍ່ຂອງພວກເຮົາ, ພະອົງເຈົ້າຂ້າ. ແລະ ພວກເຮົາຂໍຂອບພະຄຸນພະອົງທີ່ບໍ່ລືມ, ພະອົງຍຶດໝັ້ນ, ພະອົງຂຽນຖ້ອຍຄຳຂອງພະອົງໃສ່ໃນໃຈຂອງພວກເຮົາ. ຂໍຂອບພະຄຸນພະອົງໃນຄວາມສັດຊື່ທັງໝົດທີ່ພະອົງຊົງມີກັບຂ້າພະອົງ. ພວກຂ້າພະອົງອະທິຖານດ້ວຍຄວາມເຊື່ອໃນພະນາມຂອງພະເຢຊູຄຣິດເຈົ້າ. ອາແມນ. ຂໍໃຫ້ເຮົາຖວາຍກຽດແດ່ພະບິດາຂອງເຮົາ.